ບັດຕະບື ບັດຕະບືນະ ຈູໄວ້ນະ ຈູຕະດຸກ ຕະດຸກນະ. ຈະຈູບຸກກັນນະ. ຕະດຸກ ສຸດທ້າຍອິນ ຄືກໍອັດຈອງໂກ. ໄວ້ລົງຢູທູບກໍຕິ. ບຸນເດີບະ ເອີ ຖ່າຍນາງຫາຕຸກວອກໂອ້. ວ່າທີມງານລະເມືອຫຼາຍແລ້ວພີ່ນ້ອງ ຫຼາຍຄົນເມືອເນາະ. ງາມແລ້ວເນາະ. ເອົາ ຂໍກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ບໍ່ວ່າ FC ຝັ່ງລາວ ຝັ່ງໄທ ຕ່າງປະເທດ ພີ່ນ້ອງເນາະ. ຕອນນີ້ກໍມາພົບມາພໍ້ກັບຊ່ອງບ່າວຄອນ ສະຫວັນສະບັດຍາອີກແລ້ວພີ່ນ້ອງ. ບໍ່ມີຫຍັງເນາະ ບັນຍາກາດຢູ່ນາບ່າວຄອນເອງພີ່ນ້ອງ ເພາະວ່າດຳນາມື້ນີ້ເປັນມື້ແລກພີ່ນ້ອງເນາະ. ທີມງານກໍຫຼາຍຄົນຢູ່ ເພາະວ່າມື້ເຊົ້ານີ້ບ່າວຄອນບໍ່ໄດ້ຖ່າຍຄລິບພີ່ນ້ອງ ເພາະວ່າໂທລະສັບບ່າວຄອນເບິດແບັດເນາະພີ່ນ້ອງ. ຕອນແລງຄາບແລງບ່າວຄອນຖ່າຍເນາະພີ່ນ້ອງເນາະ. ແລ້ວກະມີທີມງານຫຼາຍຄົນເນາະ ແບບວ່າເອົາແຮງສົ່ງແຮງກັນພີ່ນ້ອງ ແບບວ່າປະມານ 20 ປາຍຄົນ ປະມານນັ້ນແຫຼະພີ່ນ້ອງ. ຫຼັງຈາກກິນເຂົ້າທ່ຽງແລ້ວ ບ່າວຄອນກໍເລີ່ມອອກໄຖຄາດນາກ່ອນເນາະພີ່ນ້ອງເນາະ. ຕອນນີ້ກໍບ່າວຄອນດຳແລ້ວເນາະ ຕອນເຊົ້ານີ້ຫ້າໄຮ່ແລ້ວພີ່ນ້ອງ ຫ້າໄຮ່ແລ້ວ ເຂົາດຳເນາະ ເຂົາດຳພີ່ນ້ອງ ນີ້ ເລີ່ມດຳແລ້ວພີ່ນ້ອງ. ຫ້າໄຮ່ແລ້ວພີ່ນ້ອງເນາະ ເພາະວ່າໄຮ່ໃຫຍ່ພີ່ນ້ອງ. ນີ້ທີມງານເນາະ ທີມງານດຳແລ້ວພີ່ນ້ອງເນາະ. ທາງລຸ່ມກໍແລ້ວໆ ສອງໄຮ່ ທາງເທິງແລ້ວກໍສອງໄຮ່ແລ້ວພີ່ນ້ອງ. ຂອງເພິ່ນເນາະພີ່ນ້ອງເນາະ. ທີມງານມື້ແລກພີ່ນ້ອງ ເພາະວ່າວານນີ້ບ່າວຄອນຂາດໄຖນະພີ່ນ້ອງ. ມື້ນີ້ກໍເລີຍດຳ ເລີຍລົງດຳ ມື້ນີ້ບໍ່ຖືກມື້ຖືກຍາມພີ່ນ້ອງ ເພາະວ່າມື້ນີ້ເປັນວັນພະຫັດເນາະ ວັນທີ 6 ມື້ນີ້ພີ່ນ້ອງເນາະ. ເອົາ ໄປຕິດຕາມກັນເລີຍພີ່ນ້ອງ ວ່າຄອນຊິຖ່າຍນະ ທີມງານຈັກຄົນຈັກຄົນ ແລ້ວໃຫ້ FC ໄດ້ເບິ່ງ ແລ້ວກະພີ່ນ້ອງໄດ້ເບິ່ງເນາະພີ່ນ້ອງ ເພາະວ່າພີ່ນ້ອງຝັ່ງລາວຝັ່ງໄທ ແລະ ຕ່າງປະເທດພີ່ນ້ອງ ເພາະວ່າ FC ກໍແລ້ວແຕ່ພີ່ນ້ອງເນາະ. ໄປເບິ່ງນຳກັນພີ່ນ້ອງ. ບັດຕະບື ບັດຕະບືນະ ຈູໄວ້ນະ ຈູຕະດຸກ ຕະດຸກນະ. ຈະຈູບຸກກັນນະ. ຕະດຸກ ສຸດທ້າຍອິນ ຄືກໍອັດຈອງໂກ. ໄວ້ລົງຢູທູບກໍຕິ. ບຸນເດີບະ ເອີ ຖ່າຍນາງຫາຕຸກວອກໂອ້. ຕອນນີ້ກໍເລີ່ມເນາະ ແມ່ນວ່າບ່າວຄອນຊິໄປເອົາໄຖພີ່ນ້ອງ ໂຕໄຖກ່ອນພີ່ນ້ອງເນາະ. ນີ້ ດຳແລ້ວສອງໄຮ່ມື້ເຊົ້ານີ້ພີ່ນ້ອງ. ນີ້ເນາະ ໂຕນີ້ຍັງບໍ່ທັນດຳພີ່ນ້ອງ ເພາະວ່າຢູ່ລຸ່ມດຳແລ້ວສອງໄຮ່ພີ່ນ້ອງ. ນີ້ເນາະພີ່ນ້ອງ ພຸ້ນ ທີມງານຢູ່ຖຽງກຳລັງພັກຜ່ອນພີ່ນ້ອງເນາະ. ມີບັນຍາກາດ ນີ້ນະ ຕອນນີ້ກໍນ້າບ່າວເລີ່ມໄປຂຸດອັນນັ້ນບ່ອນແຈກ່ອນ ຂາດບໍ່ໄດ້ເນາະ ດຽວເພິ່ນເລີ່ມຂຸດບ່ອນຂາດບໍ່ໄດ້ເນາະ ເພິ່ນຕ້ອງອັນນັ້ນ ຕ້ອງຂຸດໃຫ້ລຽບພີ່ນ້ອງເນາະ. ຕອນນີ້ກະທີມງານກະກຳລັງພັກຜ່ອນພີ່ນ້ອງ ເພາະວ່າຮອດໂມງ 1 ໂມງເຄິ່ງ ຈັກໜ້ອຍກະບ່າວຄອນໃຫ້ເຂົາເຈົ້າລົງເລີຍເນາະພີ່ນ້ອງເນາະ. ນີ້ນ້າບ່າວກຳລັງຂຸດນີ້ ຮະ ນ້ອຍ ເຈເຈເນາະ ເອີ ຈັບ ຈັບ ນີ້ນ້າບ່າວຂຸດພີ່ນ້ອງ ເພິ່ນລົງກ່ອນ. ອ້າວເລີ ສະບາຍດີເລີ ສະບາຍດີ ສະບາຍດີ ນາເລລູກກາມເຕີນາເກີດກັນນາ ນີ້ເປັນນ້າບ່າວພີ່ນ້ອງ ນີ້ຄົນດຸໝັ່ນເພິ່ນວ່າເນາະ ເຂົາເຈົ້າພັກຜ່ອນ ທີມງານພັກຜ່ອນ ເພິ່ນບໍ່ໄດ້ພັກຜ່ອນ ກິນເຂົ້າແລ້ວເຮັດເລີຍນີ້. ໂອ້ ເພິ່ນດຸເດ້ ເອ ເທຣດເຕເດີ ເທຣດເຕຮຳ ເທຣດເຕຕະກີ ຕື່ມເອົາຕະກີ ເບິ່ງດີໆ ນີ້ເພິ່ນຂຸດພີ່ນ້ອງ ຈັກໜ້ອຍທີມງານຊິລົງ ບ່າວຄອນຊິຖ່າຍອີກເນາະ ເພາະວ່ານາບ່າວຄອນເປັນນາຄັນໄດພີ່ນ້ອງ ແບບວ່າບໍ່ພຽງພີ່ນ້ອງ ເອີ້ນວ່ານາຄັນໄດເນາະ ສູງລົງ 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 ແລ້ວກະລົງ ເພາະວ່າທາງເທິງນະມັນເປັນສູງພີ່ນ້ອງ ທາງລຸ່ມນີ້ເປັນຫຼຸບໆ ພີ່ນ້ອງເນາະ ຮອດເຂັ້ມທາງ ອັນນີ້ຈະເປັນເສັ້ນທາງ ແບບວ່ານາບ່າວຄອນແບບວ່າຕິດໝູ່ບ້ານພີ່ນ້ອງ ແຄມບ້ານພີ່ນ້ອງ ເຂົ້າງາມພີ່ນ້ອງ ແຕ່ວ່າບ່າວຄອນບໍ່ໃສ່ປຸຍພີ່ນ້ອງເນາະ ຄັນໃສ່ປຸຍມາຄືຊິງາມ ຄືຊິໄດ້ເຂົ້າຫຼາຍ. ອັນນີ້ແຕ່ລະປີໄດ້ບໍ່ປະມານ 40 ປາຍ ປະມານນັ້ນນະພີ່ນ້ອງເນາະ ເພາະວ່າອັນນີ້ຈະເປັນທົ່ງທີໜຶ່ງ ທົ່ງທີສອງ ແລ້ວກະເທື່ອມື້ຮືພີ່ນ້ອງ ບ່າວຄອນຊິດຳຕໍ່ທົ່ງທີສອງເລີຍ ມື້ຮືນະພີ່ນ້ອງເນາະ. ນີ້ລົດຈັກກະກຳລັງຂີ່ເດີນມາພີ່ນ້ອງເນາະ ເພາະວ່າເປັນເສັ້ນທາງພີ່ນ້ອງ ເປັນເສັ້ນທາງພີ່ນ້ອງເນາະ. ອັນນີ້ເຈົ້າຂີ່ລົດພີ່ນ້ອງ ເຫັນບໍ່ ເຂົາເຈົ້າຂີ່ລົດຈັກ. ເປີດພາບມາກະເວລາປະມານ 5 ໂມງນະພີ່ນ້ອງເນາະ ບັນຍາກາດຢູ່ນາພີ່ນ້ອງ ຢູ່ນາບ່າວຄອນເອງ ບ່າວຄອນໄປຄືໝູ່ກີ້ນີ້ພີ່ນ້ອງເນາະ ເພາະວ່າຕອນເພນນີ້ເນາະ ເວລາປະມານ 12 ໂມງ ບ່າວຄອນບໍ່ຖ່າຍຄລິບພີ່ນ້ອງ ເພາະວ່າແບັດໂທລະສັບບ່າວຄອນມັນຕັດພີ່ນ້ອງ ກໍຕ້ອງຂໍໂທດຂໍອະໄພແບບວ່າ FC ຜູ້ຕິດຕາມນະພີ່ນ້ອງ ພີ່ນ້ອງທຸກຄົນ. ຕອນນີ້ກໍບ່າວຄອນໄປຄືໝູ່ພີ່ນ້ອງເນາະ ເພາະວ່າໝູ່ຕົວໜຶ່ງນີ້ ເພາະວ່າບ່າວຄອນບຳລຸງພີ່ນ້ອງ ບ່າວຄອນປ່ອຍອອກພີ່ນ້ອງ ເພາະວ່າມັນຈ່ອຍແຮງພີ່ນ້ອງເນາະ ຍັງສາມໂຕຢູ່ຄອກບ່າວຄອນຂັງພີ່ນ້ອງ ແລ້ວກໍມີໄກ່ມີຫຍັງພີ່ນ້ອງເນາະ. ເອົາ ໄປເບິ່ງທີມງານບ່ອນເຂົາເຈົ້າດຳນາພີ່ນ້ອງ. ນີ້ບັນຍາກາດຢູ່ທົ່ງນາພີ່ນ້ອງ ຍາມແລງໆກໍມີຂຽດມີຫຍັງຮ້ອງນະພີ່ນ້ອງເນາະ. ນີ້ຈະເປັນຄອກໝູ່ບ່າວຄອນ ບ່າວຄອນຊື້ຕາໜ່າງໃສ່ສອງກໍພີ່ນ້ອງ. ນີ້ ເພາະວ່າບັນຍາກາດຕອນແລງໆ ເວລາ 6 ໂມງພີ່ນ້ອງ ປະມານນັ້ນພີ່ນ້ອງ ບັນຍາກາດຍາມແລງ. ອັນນີ້ຈະເປັນທົ່ງໄຮ່ນາບ່າວຄອນພີ່ນ້ອງ. ລົດໄຖກໍມີສອງຄັນໄຖນານະພີ່ນ້ອງເນາະ. ເພາະວ່າດຳມື້ນີ້ບ່າວຄອນດຳທີມງານຫຼາຍຄົນ ປະມານ 15 ຄົນຜູ້ດຳເນາະ ເພາະວ່າບ່າວຄອນບໍ່ຖ່າຍຄລິບຕອນເວັນພີ່ນ້ອງ ເພາະວ່າເດັກບ່າວຄອນມັນດັບພີ່ນ້ອງເນາະ. ຕອນນີ້ກະບ່າວຄອນດຳ ທີມງານບ່າວຄອນດຳມື້ນີ້ທັງໝົດກະເຈັດໄຮ່ພີ່ນ້ອງ ເຈັດໄຮ່ ແປດໄຮ່ປະມານນັ້ນເນາະ ແປດໄຮ່ ແປດໄຮ່ໃຫຍ່ພີ່ນ້ອງເນາະ ໄຮ່ນາ ໄຮ່ໃຫຍ່. ລົດໄຖກໍມີສອງຄັນພີ່ນ້ອງ ເພາະວ່າສີ່ຄົນໄຖຂາດພີ່ນ້ອງເນາະ ໄຖດຳ ຈະເປັນຂຽດ ສຽງຂຽດ ສຽງຫຍັງຮ້ອງ. ເວລາກໍແລງໆ ຄືຈັ່ງຊີ້ ບັນຍາກາດຍາມແລງພີ່ນ້ອງ ຈອບໄຮ່ຈອບນາ. ໃຫຍ່ເລີຍ ພຸ້ນ ທາງເທິງພຸ້ນ ດຳແລ້ວຫາກະເຄິ່ງພີ່ນ້ອງ ໄຮ່ໂຕທຳອິດພີ່ນ້ອງ. ມື້ອື່ນກໍເລີ່ມດຳຕົວນີ້ແລ້ວພີ່ນ້ອງເນາະ ສອງໄຮ່ ສາມໄຮ່ຕົວນີ້ ສາມໄຮ່ ແລ້ວກໍໄປຕໍ່ທົ່ງທີສອງອີກມື້ອື່ນພີ່ນ້ອງ. ງາມແລ້ວ. ນີ້ນ້ຳໄຫຼຈາກໆ. ເປັນນ້ຳອອກບໍ່ພີ່ນ້ອງ. ເປັນໄຮ່ນາປາຄອນນະພີ່ນ້ອງເນາະ. ນີ້ເຫັນບໍ່ ຫຼາຍອີ່ຫຼີ. ວ່າທີມງານລະເມືອຫຼາຍແລ້ວພີ່ນ້ອງ ຫຼາຍຄົນເມືອເນາະ. ງາມແລ້ວ. ມີແຕ່ຂີ້ຕົມພີ່ນ້ອງ ເພາະວ່າວິຖີຊີວິດຂອງຊາວໄຮ່ຊາວນາພີ່ນ້ອງເນາະ ຢູ່ກັບຂີ້ຕົມ. ໂຕງາມ ປະມານເດືອນໜຶ່ງ ຈະໄດ້ມັນຂຶ້ນເລີຍ ເຂົ້ານາບໍ່ຄອນ. ໂອ້ໂຫ. ນີ້ຈະເປັນສອງໄຮ່ ສອງໄຮ່ໃຫຍ່ ແລ້ວແລ້ວເນາະ. ເອົາ ຖືວ່າບ່າວຄອນປິດຄລິບສ່ຳນີ້ພີ່ນ້ອງເນາະ. ເບິ່ງແລ້ວກໍຢ່າລືມກົດໄລກົດແຊເພື່ອເປັນກຳລັງໃຈໃຫ້ຄລິບຕໍ່ໄປນະພີ່ນ້ອງ. ບາຍບາຍພີ່ນ້ອງ.